ນໃໝ່ຊັ້ນບໍ່? ຫຶ? ໄດ້ແຟນໃໝ່ບໍ່? ຫະ? ບໍ່ມີ. ເວົ້າອີ່ຫຼີນະ ບໍ່ມີອີ່ຫຼີບໍ່? ວ່ານາ ເຫັນວ່າໄດ້ແຟນໃໝ່ເຂົ້າມາເຮືອນມື້ນີ້ ຄິດດີໆ. ມາພີ່ນ້ອງເອີຍ ພົບເຈີກັນຊ່ວງແລງໆເດີພີ່ນ້ອງເດີ. ບັນຍາກາດກະຊິມືດແດ່ໜ້ອຍໜຶ່ງເນາະ. ເຈົ້າວ່າຊິໄປໃສນະມື້ກີ້ນີ້? ໄປເອົາໝາກກ້ວຍ. ໄປເອົາໝາກກ້ວຍ. ໂດຍ ຊິຕຳກັບເກືອ. ກ້ວຍດິບນີ້ບໍ່ນາງ? ໂດຍ. ເອົາຢູ່ໃສນະ? ຢູ່ເຮືອນຍ່າ. ຢູ່ເຮືອນຍ່າ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ. ເອົາ ສຳບາຍດີອີກຮອບໜຶ່ງເນາະ. ພົບເຈີກັນກັບອ້າຍນີ້ກໍມີແຕ່ມືດໆເນາະ. ພໍດີທາງບ່າວຕຸນກໍມາແຕ່ນ້ອງໃຈດີ ພີ່ນ້ອງເອີຍ ກໍເລີຍແວະເຂົ້າມາທາງນ້ອງເພິ່ນອີກຮອບໜຶ່ງຊ່ວງແລງໆ ເພາະວ່າມັນເປັນທາງຜ່ານພໍດີເນາະ. ໂດຍ. ໄປ ໃສ່ໄປເບິ່ງນຳກັນ ໄປເອົາຢູ່ໝ່ອງໃດ ໄກແທ້ບໍ່? ບໍ່ໄກດອກ. ມື້ນີ້ນີ້ຖືວ່າຢຸດມື້ນີ້ເນາະ. ໂດຍ. ມື້ອື່ນນະໄປເຮັດວຽກບໍ່? ໂດຍ. ເຮັດວຽກຄືເກົ່າ. ໂດຍ. ເພິ່ນເຮັດຫຍັງເຮີ້ຍ ຄືເຄາະປອກໆຢູ່? ບໍ່ຮູ້ຄືກັນ. ທັກທາຍສຳບາຍດີ ແລະ ສະຫວັດດີກັນຕອນຍາມແລງໆ ບັນຍາກາດເນາະ ອາດຈະບໍ່ແຈ້ງຫູແຈ້ງຕາພໍປານໃດ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ພົບເຈີກັນຍາມໃດກໍມີແຕ່ຄ່ຳໆ ວ່າຊັ້ນເນາະ. ໂອ້ ກ້ວຍນີ້ບໍ່? ໂດຍ. ເອົາໝາກລິບມັນບໍ່? ໂດຍ. ດຽວ ໝາກດຽວນະ? ໂດຍ. ພໍແລ້ວ ພໍໄດ້ຈ້ຳກັບເກືອ. ພໍໄດ້ຈ້ຳກັບເກືອ. ໂດຍ. ເນາະ ແມ່ນເພິ່ນເຮັດຫຍັງເດ້ ຄືວ່າເຄາະປະລົງປົງເປັງ ປະລົງເປັງຢູ່ ເຮັດຫຍັງ ຄືສຽງເຄາະຕ່ຳໆຢູ່ມື້ກີ້ນີ້? ອໍ ຕີຕັ້ງນັ່ງກັນບໍ່? ຕະປູມັນຫຼອນບໍ່? ເອີຍ ເອົາໆ ພີ່ນ້ອງເອີຍ ໄປ ຊ່ວງແລງໆເນາະ ນຶກວ່າເພິ່ນນັ້ນເຮັດຫຍັງຊະດອກ ນຶກວ່າຕີຄ້ອງຕີກອງປະຊຸມມັນຢູ່ໃນບ້ານນີ້ ບໍ່ແມ່ນເນາະ. ໂດຍ. ໂອ້ຍ ເບິ່ງໜຶ່ງນີ້ຝົນໂປຍປາຍລົງມາພີ່ນ້ອງ ໂປຍປາຍລົງມາກໍນຶກວ່າເພິ່ນຊິຕົກແຮງຊິດອກ ຫາຍໄປອີກແຫຼະ ຕົກມານີ້ກໍເອົາອີກແລ້ວ ຝົນຊິສາດເຮືອນນ້ອງເພິ່ນ ນະ ຊິໄປຈ້ຳເກືອວ່າຊະ. ໂດຍ. ເຂົ້າແລງກິນແລ້ວບໍ່ ເຂົ້າແລງ? ຍັງ. ຍັງຢູ່. ໂດຍ. ໄດ້ຫຍັງກິນຊັ້ນລະ? ປາມາແຕ່ເຮືອນ. ປາ. ໂດຍ ຍ່າເປັນຄົນປັ່ນມາໃຫ້. ໂອ້ຍ ໃສ່ສູດໃດເນາະບັດນີ້ ເບິ່ງກ່ອນພີ່ນ້ອງເອີຍ. ອໍ ຊິຜ່ານກິນກັບເກືອນີ້ບໍ່? ໂດຍ. ຄັນຄໍຫຼາຍຕິ ແມ່ນເອົາໂຕນີ້ບໍ່? ຫຶ? ຄັນຄໍຫຼາຍນີ້ແມ່ນເອົາໂຕນີ້ບໍ່? ມັນໄອຫຼາຍນະ ໂຕນີ້ເປັນຢາແກ້ບໍ່? ໂດຍ ເພາະວ່າແມ່ເປັນຄົນບອກ. ແມ່ນໆ ທັງອ້າຍກໍເຄີຍໄດ້ຍິນເຂົາເວົ້າສູ່ຟັງຢູ່. ຖືວ່າໄດ້ກິນສົ້ມນຳໄປໃນໂຕໄດ້ກໍວ່າໄດ້ນີ້ເນາະ. ນີ້ ຜູ້ໃດເປັນໂລກກະເພາະກໍຄັກຄືກັນໄດ໋ນີ້ນະ ເນາະ ເກືອບກະເພາະເນາະ. ໂດຍ ບໍ່ຮູ້. ບໍ່ຮູ້ຫວາ? ໂດຍ. ປ້າ ຖ້ວຍນີ້ຄິດຮອດອັນສະໄໝແຕ່ກີ້ພີ່ນ້ອງເອີຍ ຖ້ວຍອັນເຫຼັກນີ້. ກະກຽມໄວ້. ໂດຍ. ກິນເລີຍແມ່ນບໍ່? ໂດຍ. ເຮັດຊ່ຳຊິເຮັດບາດນີ້ ກິນ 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 ເຂົາວ່າມັນແກ້ໄອກໍດີແລ້ວ ເຂົາວ່າມັນແກ້ໄອ. ອັນນີ້ກໍຖືວ່າກິນສົ້ມໄປໃນໂຕເລີຍກໍວ່າໄດ້ພີ່ນ້ອງເນາະ. ຈ້ຳເກືອໄວ້ຫຼາຍໆ. ແຊບເຊີຍບາດນີ້ ເຄັມອັນນັ້ນເນາະ ແຕ່ມັນແກ້ໄອເນາະ. ກໍຕ້ອງຄຸຍຫຼາຍປານນັ້ນເລີຍບໍ່ເຮີ້ຍ? ໂດຍ. ຮະ? ໂອ້ຍ ເປັນຕາແຊບເນາະ. ມັນຂົມ. ຫຶ? ແບບວ່າມັນເຄັມຫຼາຍ. ມັນເຄັມຫຼາຍ. ໂຢ ແນວມັນແຫຼະ ອ້າຍເຫັນເຈົ້າຄຸຍເກືອ ເພາະວ່າຈົນຊິເຕັມມັນ ຕອນນັ້ນນະ ຕອນໝາກກ້ວຍ. ພໍດີທາງເບົາລີພີ່ນ້ອງເອີຍ ໄດ້ເຂົ້າມາ ທາງເບົາລີ ບໍ່ຊຽງນຳແດ່ ພໍດີຄືຈັ່ງວ່າໄດ້ແຟນໃໝ່ຊັ້ນບໍ່? ຫຶ? ໄດ້ແຟນໃໝ່ບໍ່? ຫຶ? ຮະ? ບໍ່ມີ. ເວົ້າອີ່ຫຼີນະ ບໍ່ມີອີ່ຫຼີບໍ່? ວ່ານາ ເຫັນວ່າໄດ້ແຟນໃໝ່ເຂົ້າມາເຮືອນມື້ນີ້ ຄິດດີໆ. ອ້າຍເວົ້າໃໝ່ມາດູ ແບບບໍ່ເຂົ້າໃຈ. ບໍ່ເຂົ້າໃຈ. ໂດຍ. ໄດ້ແຟນໃໝ່ບໍ່? ບໍ່ມີ. ບໍ່ມີ. ຮັບມຸກບໍ່ທັນນະ ສະຫວັດດີພີ່ນ້ອງເອີຍ. ເພາະວ່າສ່ວນຫຼາຍກໍຊິມັກເວົ້າກັນນະພີ່ນ້ອງເອີຍ ວ່າ ອ້າຍວ່າໄດ້ພັດລົມໃໝ່ບໍ່? ໂດຍ. ດີໃຈ. ດີໃຈ. ໂດຍ. ແນ່ ມັນກໍຊິໄດ້ນອນນັ້ນເຢັນໆແຫຼະບາດນີ້ເນາະ. ທາງບໍລີ ຜູ້ໃຫຍ່ທາງບໍລີຊື້ໃຫ້ບໍ? ໄດ້ພັດລົມໜຶ່ງໂຕ. ນັ້ນແຫຼະ ກັບແຟນໃໝ່ນັ້ນນະ ນອນກອດພັດລົມນັ້ນນະ. ນ້ອງເພິ່ນຮັບມຸກບໍ່ທັນເດ້ພີ່ນ້ອງເອີຍ. ຄືໄດ້ຍິນແຕ່ສຽງບັດນີ້ ສະບາຍດີ ສະບາຍດີຢູ່. ປະກອບແລ້ວບໍ່? ຫຶ? ປະກອບແລ້ວພັດລົມນະ ພັດແລ້ວ. ໂດຍ. ລອງເບິ່ງແລ້ວ. ດີລະ ດີລະເນາະ ດີໃຈນຳ ທາງບໍ່ຕຸນກໍໄດ້. ກິນບໍ່ໝົດ. ນະ? ກິນບໍ່ໝົດ. ກິນບໍ່ເບິດ. ໂດຍ. ກິນນ້ຳກ່ອນ. ນ້ຳນີ້ກໍກິນນ້ຳອັນນີ້ບໍ່ເນາະ? ໂດຍ. ນ້ຳອັນທີ່ເຈົ້າໄປຕັກເອົາມື້ນັ້ນຫັ້ນບໍ່? ໂດຍ. ນ້ຳບາດານນີ້? ໂດຍ. ມັນຢາກອັນນັ້ນແດ່ໜ້ອຍໜຶ່ງ. ເປັນແນວໃດ? ຂີ້ຝຸ່ນ. ຂີ້ຝຸ່ນ. ໂດຍ. ເຫັນບໍ່? ບໍ່ມີແລ້ວ. ບໍ່ມີລະ. ມີໃຜແດ່ເຂົ້າມາຫາມື້ນີ້? ມີບ່າວຊຽງ ແລ້ວກະບ່າວລີ ແລ້ວກະເປັນ ຂ້ອຍບໍ່ຮູ້ອີກຜູ້ໜຶ່ງ. ມີບ່າວຊຽງ ບ່າວລີ. ໂດຍ. ແລ້ວກະມີອີກຄົນໜຶ່ງ. ລຸງ ຂ້ອຍບໍ່ຮູ້ຈັກຊື່. ລຸງເຮີມບໍ່? ໂດຍ. ລຸງເຮີມເຂົ້າມາຫາບໍ່ມື້ນີ້? ໂດຍ. ເພິ່ນມາຊ່ວງຈັກໂມງ? ມາປະມານ 5 ໂມງ. 5 ໂມງ. ພໍດີທາງບໍ່ຕູນກໍອອກມາແຕ່ພຸ້ນແຫຼະພີ່ນ້ອງ ເຮືອນນ້ອງເຈລີ ແລ້ວກໍຄ່ຳແດ່ ແວະມາຫາທາງນ້ອງເພິ່ນນີ້ເນາະ. ໂດຍ. ບັນຍາກາດຊ່ວງແລງໆ ແລ້ວພໍດີພໍ້ທາງບ່າວຊຽງ ບ່າວລີນຳແດ່ ທາງທີມງານນີ້ແຫຼະ ເຂົ້າມາຫາຢ້ຽມຢາມຖາມຂ່າວນ້ອງເພິ່ນ. ໂດຍ. ຖາມຈັບເຈືອບໍ່ເມື່ອຍບໍ່ ແຕ່ອ້າຍເຂົ້າມາແຕ່ລະມື້ນີ້? ມ່ວນຢູ່. ມ່ວນຢູ່. ໂດຍ. ເວົ້າຈາກໃຈ. ໂດຍ. ເພາະວ່າມີໝູ່ແບບເວົ້ານຳແບບນີ້ ຄືກັບໝູ່ ພໍໄດ້ລົມໄດ້ເວົ້ານຳບໍ່? ໂດຍ. ເອົ້າ ແຕ່ລະເທື່ອໄດ້ຊັ້ນລະ? ຊິຢູ່ແຕ່ຜູ້ດຽວ. ຢູ່ແຕ່ຜູ້ດຽວ. ໂດຍ. ເມື່ອແຕ່ວຽກມາກະມີແຕ່ ແບບວ່າເລື່ອນເຟສ ເບິ່ງໜັງໃນເຟສເອົາ ແລ້ວກະນອນປະມານ 7 ໂມງ 8 ໂມງກໍນອນ. ແບບບໍ່ຄ່ອຍໄດ້ເວົ້ານຳແມ່ຫຼາຍປານໃດ ອາບນ້ຳແລ້ວກໍມີແຕ່ກິນເຂົ້າ ກິນເຂົ້າແລ້ວກໍນອນ ບໍ່ໄດ້ນອນນຳຍ່າ ກໍນອນຢູ່ເຮືອນນີ້. ຖ້າວ່າມື້ໃດເຈົ້າບໍ່ໄດ້ໄປນອນເຮືອນຍ່ານີ້ ກໍນອນຢູ່ນຳແມ່ນີ້. ໂດຍ. ໝູ່ຄູ່ບໍ່ໄດ້ມາດິ້ນມາຫົວນຳບໍ່ຊັ້ນລະ? ບໍ່ໄດ້ມາ. ໂດຍ ເພາະວ່າຕ່າງຄົນຕ່າງຢູ່ເຮືອນ ແບບດິ້ນໂທລະສັບແບບ ຢູ່ເຮືອນໃຜເຮືອນມັນ. ໂດຍ ຊິມາກໍມີແຕ່ບາງຊ່ວງ. ເປັນບາງຊ່ວງບາງເວລາ. ໂດຍ. ຂະໜາດຢູ່ເຮືອນຊື່ໆ ກໍແບບບໍ່ມີໃຜມາຫຼິ້ນນຳໃຜ. ຂ້ອຍກໍບໍ່ໄດ້ໄປຫຼິ້ນນຳເພິ່ນ ເພິ່ນກໍບໍ່ໄດ້ໄປຫຼິ້ນນຳຂ້ອຍແບບ ພໍດີວ່າຄືຈັ່ງວ່າມື້ນັ້ນ ມື້ວານນີ້ ພີ່ນ້ອງເຫັນທັງອັນນັ້ນບໍ່ ນ້ອງຫຍັງກໍ ນ້ອງລ້ຽງບໍ່? ເອີ ນ້ອງລ້ຽງ. ໂດຍ. ໝູ່ດຽວກັນບໍ່? ໂດຍ ແຕ່ລາວອາດຊິເປັນລຸ້ນນ້ອງໜ້ອຍໜຶ່ງ ແຕ່ວ່າເຄີຍຫຼິ້ນນຳກັນຢູ່ ແຕ່ດຽວນີ້ຫັ້ນບໍ່ຄ່ອຍໄດ້ໄປຫຼິ້ນນຳກັນຢູ່ ແບບຕ່າງຄົນຕ່າງໃຫຍ່ແລ້ວ ກໍແບບຢູ່ເຮືອນໃຜເຮືອນມັນ ແບບນັ້ນ. ຄັນມີເວລາແບບບາງມື້ກໍໄປຫຼິ້ນນຳກັນຢູ່ ແຕ່ວ່າສະໜິດກັນ ຮູ້ຈັກກັນ. ຊິເວົ້າງ່າຍໆກໍເປັນໝູ່ ແຕ່ວ່າເປັນໝູ່ລຸ້ນນ້ອງ. ໂດຍ. ແມ່ນບໍ່? ໂດຍ. ນ້ອງເພິ່ນເຫັນໄດ້ຍິນເວົ້າໃນຄລິບບໍ່ດີ ກໍຈັ່ງວ່າ 28 ບໍ່? ຮະ? ບໍ່ແມ່ນ ເວົ້າຜິດ ເວົ້າຜິດບໍ່ ທາງອ້າຍກໍໄດ້ 18 ບໍ່? ໂດຍ. ແຕ່ວ່າຄືທາງເຈົ້ານີ້ກໍ 20 ເນາະ? ໂດຍ. ປະມານ 20 18 ນີ້ກໍລື່ນກັນ 2 ປີ. ໂດຍ. ກໍບໍ່ເປັນຫຍັງເນາະ. ໂດຍ. ເປັນໝູ່ກັນກໍໄດ້ ເພາະວ່າເຮົາບໍ່ມີຄົນເອົາ. ເອີ ບໍ່ມີຄົນເອົາ. ໂດຍ. ໂອ້ຍ ຊ່າງວ່າແຕ່ບາດນີ້ ໝູ່ຄູ່ລຸ້ນລາວຄາວດຽວກັນນີ້ ໄປທາງໃດເບິດແລ້ວຊະ? ອີກຜູ້ໜຶ່ງຫັ້ນລາວໄປຢູ່ຫວຽດ ແຕ່ລາວບອກວ່າຊິເມືອອີກ 2-3 ມື້. ແບບເມື່ອຄືນນີ້ຂ້ອຍກໍຝັນຫາລາວຢູ່ ແລ້ວຂ້ອຍກໍແຊັດຫາບອກວ່າ ເມື່ອຄືນນີ້ຂ້ອຍຝັນຫາເຈົ້າ ແລ້ວເຂົາບອກວ່າພໍດີເລີຍ ຂ້ອຍຊິເມືອອີກ 2-3 ມື້. ໝູ່ເຈົ້າຫະ? ໂດຍ. ເພິ່ນມີຄອບຄົວແລ້ວ? ຍັງ. ຍັງຢູ່? ໂດຍ. ໂສດ ຍັງໂສດຄືກັນ. ຍັງໂສດຄືກັນ. ໂດຍ. ໂອ້ຍ ຂ້ອຍຫົວເພິ່ນເອົາລົງວ່າ ເສຍໃຈພີ່ນ້ອງເອີຍ ບໍ່ມີຄົນເອົາ. ເອີ ເພິ່ນໂພສນັ້ນບໍ່? ໂດຍ. ໂພສໃນເຟສນະ? ໂດຍ. ໝູ່ລຸ້ນດຽວກັນຜູ້ນີ້ເນາະ? ໂດຍ. ເພິ່ນໄປເຮັດວຽກຢູ່ຫວຽດບໍ່? ບໍ່ໄດ້ໄປເຮັດວຽກ ແຕ່ວ່າຢູ່ເຮືອນພີ່ນ້ອງ. ເຮືອນພີ່ນ້ອງ. ໂດຍ. ແບບໄປສົ່ງ ແບບລູກຂອງພີ່ນ້ອງເພິ່ນນັ້ນໄປຮຽນ ໄປສົ່ງ ຕອນແລງກໍໄປເອົາ ຕອນເຊົ້າກໍໄປສົ່ງ. ເນາະ ເນາະ ພີ່ນ້ອງເອີຍ ກະຍັງເຫຼືອຜູ້ດຽວນີ້ ຍັງໝູ່ຄູ່ຍັງບໍ່ທັນໄດ້ມີຄອບມີຄົວ. ໂດຍ. ລຸ້ນດຽວກັນນີ້ໄດ໋. ໂດຍ. ທີ່ເຫຼືອນະມີເບິດແລ້ວ. ໂດຍ. ຍັງຢູ່ປະມານຄົນໜຶ່ງບໍ ແຕ່ວ່າບໍ່ຄ່ອຍໄດ້ຫຼິ້ນນຳກັນ ແບບບ້ານຢູ່ໄກເດ້. ຕ່າງຄົນຕ່າງໄປ. ໂດຍ. ໂອ້ ເອົາ ພີ່ນ້ອງເນາະ ກະບໍ່ເປັນຫຍັງເນາະ ມີເວລາກະຈັ່ງມາຫຼິ້ນນຳກັນກະໄດ້. ໂດຍ. ເພາະວ່າໜຶ່ງມາເຮົາກະໃຫຍ່ແລ້ວ ກະຕ່າງຄົນຕ່າງ ໄປຫາເຮັດວຽກນຳແດ່ ຫາເຮັດວຽກເຮັດງານ ຫາເງິນຫາຄຳຫັ້ນນະເນາະ. ຄືທາງນ້ອງເພິ່ນນີ້ກະຄືຮູ້ຫັ້ນແຫຼະພີ່ນ້ອງເອີຍ ຖ້າວ່າວັນປົກກະຕິກະແມ່ນໄປເຮັດງານເນາະ. ໂດຍ. ໄປທຳງານຮັບຈ້າງ. ໂດຍ. ແລ້ວກະວັນອາທິດນີ້ແມ່ນພັກເນາະ. ໂດຍ. ພັກແລ້ວແມ່ນສຳບາຍແລ້ວວັນນີ້. ໂດຍ. ຖືວ່າກິນແລ້ວກະນອນ. ກິນແລ້ວກະນອນ. ໂດຍ. ມື້ນີ້ໄປຮ່ວມບໍ່? ໄປລວມບໍ່? ໂດຍ ໄປລວມຢູ່ ໄປລວມ ແລ້ວກະເລີກ 5 ໂມງ. ຕອນເຊົ້າປະມານເຂົ້າຕອນ 8 ໂມງ ແລ້ວກະເລີກປະມານ 10 ໂມງມື້ນີ້. ໄປໃໝ່ອີກເທື່ອໜຶ່ງກະແມ່ນ 4 ໂມງແລງ. 4 ໂມງແລງ. ໂດຍ. ຮອດ 5 ໂມງ. ໂດຍ. ເລີກບາດນີ້. ໂດຍ. ອໍ ກໍຄືທາງນ້ອງເພິ່ນນີ້ແບບນັບຖືສາສະໜາອັນນີ້ພີ່ນ້ອງເອີຍ. ໂດຍ ສາສະໜາຄຣິດ. ສາສະໜາຄຣິດເນາະ. ໂດຍ. ແລ້ວວັນອາທິດນະແມ່ນວັນລວມເນາະ. ໂດຍ. ຈະມີທຸກໆທິດເນາະ. ໂດຍ. ຖືວ່າໄດ້ພັກໄດ້ຜ່ອນ ບໍ່ໄດ້ເຮັດວຽກຫຍັງແຫຼະມື້ນະ. ເຮັດວຽກບໍ່ໄດ້ ເພາະວ່າມື້ນັ້ນຕ້ອງໄດ້ຢຸດ. ມື້ວັນສຳບາຍ. ໂດຍ ສຳບາຍ ໄປໃສກໍໄດ້. ແຕ່ວ່າວິດມື້ນັ້ນລະແມ່ນເຮັດວຽກບາດນີ້. ໂດຍ ເລີ່ມໃໝ່. ສ່ວນຫຼາຍຊິເປັນແນວນີ້ເນາະ. ໂດຍ. ຖືເພິ່ນຖືສາສະໜາຄຣິດນະພີ່ນ້ອງ. ຖ້າວ່າແບບທົ່ວໄປນີ້ກະໄດ້ເບິດ ຍັງແຕ່ເມື່ອຍພຸ້ນແຫຼະ. ໂດຍ. ບາງເທື່ອນັ້ນນະ ກໍຊິວ່ານີ້ ເອົາ ຈັ່ງໃດກໍດີໃຈນຳຫຼາຍໆເນາະ ໄດ້ ໂດຍ ພັດລົມໃໝ່. ໂດຍ ດີໃຈ. ຄັກລະ ຄັກລະ ນອນ ໂດຍ ພັດເຢັນໆ ຈັກບາດ. ໃຫຍ່ເຕີບບໍ່? ໂດຍ ໃຫຍ່ເຕີບ ພໍດີເລີຍ. ເພາະວ່າບໍ່ຕູນຊື້ອັນໃຊ້ຢູ່ໃນເຮືອນນັ້ນ ຢູ່ບ້ານພັກນີ້ກະໂຕລຸ້ນສູງຫັ້ນ. ໂດຍ. ກໍໃຫຍ່ຢູ່ເດ້ ແຮງເຢັນ ພັດເຢັນດີ. ໂດຍ ໂຕນີ້ກໍເຢັນແຮງ. ກໍຄືກັນແມ່ນບໍ່? ໂດຍ. ໃຜທີ່ຊິໄດ້ມານອນນຳບາດນີ້ເນາະ. ຊິບໍ່ວິດນ້ອງຈະບໍ່ຈັກດອກ ນ້ອງຢາກພັດພັດລົມນຳ ມານອນນຳກັນບໍ່ຈັກ. ຫຶ? ວ່າຢ້ານນ້ອງນະຊິມານອນນຳວ່າຜູ້ນ້ອຍນະ. ໝົດ ນອນໝົດນຳກັນນະ ພັດໝົດ. ນອນລວມກັນໃກ້ໆກັນນະ. ໂດຍ. ແລ້ວຊາຍເອົາບໍ່? ໂດຍ. ມັນກໍຊິປິ່ນໄປປິ່ນມາ. ຊິເຢັນໝົດ. ຄັກແຫຼະ ຄັກແຫຼະເນາະ. ໂດຍ. ຄືຈັ່ງວ່າ ອັນນີ້ໄດ້ ບໍ່ຕູນກໍໄດ້ຍິນແຕ່ທາງບໍ່ລີດອກເວົ້າ ພີ່ນ້ອງເອີຍ ນຶກວ່າເອືອກ ເອືອກ ເອືອກຢູ່. ໂອ້ຍ ແມ່ນຫຍັງເດບາດນີ້ ຈັກລາວໄປຖາມໄປແນວໃດ. ຄືຈັ່ງເວົ້າກ່ຽວກັບຄິ້ວກັບຕາກັບອີ່ຫຍັງນີ້ຊັ້ນບໍ? ໂດຍ. ເພິ່ນເອີ້ນແນວໃດພາສາທາງພີ້ ພວກຄິ້ວພວກຕານີ້? ຄິ້ວບໍ? ກະເປັນຄິ້ວຄືກັນ. ຄິ້ວຄືກັນ. ໂດຍ ຖ້າເປັນຕານີ້ກໍຊິເປັນມາດ. ຮະ? ມາດ. ມາດ. ຕາກໍຊິເປັນມາດ. ຕານີ້ແມ່ນມາດ. ໂດຍ. ຫູດັງ? ຫູດັງນີ້ກໍແມ່ນມຸ. ຮະ? ມຸ. ມຸ. ໂດຍ. ປາກ? ປາກເບົ້າ. ເບົ້າ. ໂດຍ. ລີ້ນ? ເລຍ. ໂອ້ຍ ນີ້ແຫຼະເວົ້າລີຫົວນະພີ່ນ້ອງເອີຍ. ລີ້ນນີ້ເລຍ. ໂດຍ. ຫູເດ້ຊະ? ຫູບໍ? ເອີ້ນຫູຄືກັນຢູ່ບໍ? ກະໂຕ. ກະໂຕ. ໂດຍ. ເອີຍ ນີ້ແຫຼະພີ່ນ້ອງເອີຍ. ອັນນີ້ເປັນພາສາທາງບ້ານນີ້ເນາະ. ໂດຍ. ເພາະວ່າມັນກະຊິເອີ້ນແຕກຕ່າງກັນແດ່. ໂດຍ. ເນາະ ໄດ້ຍິນແຕ່ອັນເພິ່ນເວົ້າກັນດອກພີ່ນ້ອງເອີຍ ລີ້ນເລຍວ່າຊັ້ນ. ໂດຍ. ເວົ້າຫຍອກກັນນະ ບໍ່ຄິດວ່າຊິໄດ້ຍິນ ບໍ່ຄິດວ່າຊິມີອີ່ຫຼີຫັ້ນນະ. ໂດຍ. ເອົາງ່າຍໆເດີ ຈຳງ່າຍໆເດີ ທີ່ເຫຼືອບໍ່ຮູ້ໄດ້ບາດນີ້. ໂດຍ. ໂອ້ຍເນາະ ເອົາ ໂອ້ລົມມາແລ້ວພີ່ນ້ອງເອີຍ ພໍສົມຄວນແຫຼະ. ທາງບໍ່ຕູນກະພໍດີ ອັນ ໄດ້ຫຍັງກິນເຂົ້າແລງ? ໄດ້ປາ. ປາ ມາແຕ່ເຮືອນຍ່າ. ໂອ້ ນ້ອງເອົາໄປກິນນຳ. ນ້ອງໄປກິນນຳແດ່. ກິນແລ້ວ. ກິນແລ້ວບໍ່ເຈົ້ານະ? ຂ້ອຍຍັງ. ຍັງຢູ່. ແຕ່ວ່ານ້ອງຈິກກິນແລ້ວ. ນ້ອງຈິກກິນແລ້ວ. ໂດຍ. ມີຂະໜົມກັບໝີ່ແລ້ວ ອ້າຍເອົາເຂົ້າມາຝາກຢູ່ ແຕ່ຢູ່ໃນລົດພຸ້ນແຫຼະ. ໄປ ລົງໄປເອົາ. ໂດຍ ໄປ. ພໍດີໄດ້ຊື້ມາຕ້ອນເພິ່ນນຳພີ່ນ້ອງເອີຍເນາະ ກະບໍ່ໄດ້ມີຫຍັງຫຼາຍລະຫຼາຍ. ຝົນກະຊິຕົກພໍຝົນບາດນີ້. ໂອ້ຍ ຕື່ນເລີຍນີ້ ບັກຫຼ້າ ເຈົ້າຊິໄດ້ພັດພັດລົມໃໝ່ມື້ແລງນີ້. ກິນບໍ່ຂະໜົມ? ຮະ? ກິນ. ກິນຢູ່ບໍ່? ກິນ. ຜູ້ນີ້ບໍ່ ອັນເພິ່ນບໍ່ຄ່ອຍອັນນັ້ນນະ. ໂດຍ. ເພິ່ນເວົ້າບໍ່ຄ່ອຍຮູ້ພາສາລາວປານໃດ. ໂດຍ. ລະວັງຊິຕົກເດີ. ຍັງບໍ່ໄດ້ຕອກບໍ່? ຍັງ. ປາດໂທ້ ໂພດແລ້ວ. ບໍ່ມີຕະປູ. ບໍ່ມີຕະປູ. ໂດຍ. ເບິ່ງ ດຽວມື້ອື່ນຊິເຂົ້າມາຕອກໃຫ້. ໂດຍ. ມີຢູ່ບໍ່ຄ້ອນນະ? ບໍ່ມີ. ໄມ້ຄ້ອນກໍບໍ່ມີ. ໂດຍ. ເອົາຫຍັງຊິຕອກປານນີ້ເຮົາ. ໂອ້ຍ ວ່າແລ້ວກໍເບິ່ງ ຂຶ້ນໄປເບິ່ງພັດລົມກ່ອນພີ່ນ້ອງເອີຍ. ຊິຂຶ້ນເຂົ້າໄປເບິ່ງພັດລົມກ່ອນບໍ່? ຂຶ້ນໄປເບິ່ງພັດລົມກ່ອນ. ເປັນແນວໃດ ງາມແທ້ບໍ່? ງາມ ເຢັນນຳ. ເຢັນນຳ. ໂດຍ. ໂອ້ ຄັກລະ ຄັກລະ ເບິ່ງ ເບິ່ງ ເບິ່ງ. ນີ້ແຫຼະສະພາບເຮືອນຊານລານແປ້ນກັບພີ່ນ້ອງເອີຍ ກໍຖືວ່າ ໂອ້ຍ ໜັກໜ່ວງຢູ່. ອຶບ ໂອ້ ຄັກໆໆໆ ຄັກລະ ຄັກລະ. ອຶບ ໂອ້ ມີເຂົ້ານຳບໍ່ນີ້? ໂດຍ. ເຂົ້ານີ້ ເຂົ້າເປັນ ໃຜຊື້ມາໃຫ້? ເປັນລຸງ ເປັນລຸງລີ ເປັນອ້າຍເພິ່ນ ອ້າຍລຸງລີບໍ່? ລຸງລີ? ບໍ່ແມ່ນ ເປັນເບົາຕຽງ. ອໍ ແຕ່ກີ້ພຸ້ນບໍ່? ໂດຍ. ຫາກະເອົາມາບໍ່? ໂດຍ. ທາງອ້າຍຫາກະເຫັນນີ້ໄດ້ ກໍຊິວ່າມື້ນັ້ນຂຶ້ນມາ ມື້ນັ້ນກໍຄືນັ້ນຢູ່ ຍັງບໍ່ພໍ້ນະພີ່ນ້ອງ. ໂອ້ ຄັກອີ່ຫຼີບາດນີ້. ໂດຍ ເຢັນນຳ ເນາະ. ໂດຍ. ນອນລຽງກັນນີ້ແຫຼະບາດແລງນີ້. ເອົາປັກໄວ້ພີ້ເດີ ຕັ້ງຢູ່ພີ້ ຊາຍເຂົ້າໄປໂລດບາດນີ້. ສະບາຍ. ຍັງໂຊກດີຕົງທີ່ວ່າເຮືອນນ້ອງເພິ່ນມີໄຟຟ້າ. ໂດຍ. ເນາະ. ໂດຍ. ໂຊກດີຕົງທີ່ວ່າມີໄຟຟ້ານີ້ພີ່ນ້ອງ ເພາະວ່າໄດ້ສຽບພັດຫຼອກພັດລົມຄືຈັ່ງຊີ້ແຫຼະ. ໂດຍ. ແລ້ວກະພໍໄດ້ແສງສະຫວ່າງແດ່. ໂດຍ. ມັນກະສະດວກສະບາຍໄປອີກຂັ້ນຕອນໜຶ່ງ ວ່າຊັ້ນຊະ. ໂດຍ. ໂອ້ ຕົວເລກຫຍັງເຮີ້ຍນະ? ເລກ 1. ເລກ 1. ປ້າ ຍັງແຮງສ່ຳນີ້ ເລກ ເນາະ 3 ຄົນອີກ. ລອງດູຫະ. ປ້າ ຈັບດີໆເດ້ ຕົກຢູ່ເດ້ນີ້ ມັນພັດແຮງເດ້. ຕົກໜ້າຕ່າງເດ້ນີ້ເນາະ ບໍ່ໄດ້ເດ້. ເຂົ້າທ່າ ເຂົ້າທ່າ. ເຟສເທົ່າໃດລາວຊື້ນີ້ນະ? ປະມານ 200,000. 200,000. ໂດຍ. ອ້າຍເຂົາບອກວ່າ ຄັນເຂົາບໍ່ຮັກກໍໃຫ້ເປີດພັດລົມ. ຄັນເຂົາບໍ່ຮັກໃຫ້ເປີດພັດລົມ. ໂດຍ. ຕາຍ ຊ່າງວ່າແທ້ບາດນີ້. ເຂົາບໍ່ຮັກກໍໃຫ້ເປີດພັດລົມ. ຖ້າຫາກວ່າເພິ່ນຮັກແລ້ວຊິບໍ່ເປີດພັດລົມບໍ່? ບໍ່ຮູ້ຄືກັນ. ໂອ້ຍ ຄຳຄົມມາແຕ່ທາງໃດເດບາດນີ້? ເປັນລຸງລີ ໄອ້ລີ ລຸງລີບໍ່? ເປັນທາງເບົາລີ. ໂດຍ. ຄຳຄົມນີ້ໄດ໋. ໂດຍ. ຄຳບໍ່ຮັກແລ້ວໃຫ້ເປີດພັດລົມ. ໂດຍ. ຖ້າວ່າຮັກນີ້ແມ່ນບໍ່ໄດ້ເປີດແລ້ວຊະ. ບໍ່ຮູ້ຄືກັນ. ໂອ້ຍ ເນາະ ເອົາ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ສີຫຍັງ ເພິ່ນເອີ້ນວ່າສີຫຍັງ? ສີຂຽວ. ສີຂຽວເນາະ. ໂດຍ. ຂຽວອຸ້ມທຸ່ມຢູ່ບາດນີ້. ດີແຕ່ບໍ່ເອົາສີສົ້ມເນາະ. ໂດຍ. ສີສົ້ມເຂົ້າກັບປັກໄຟເລີຍນະ. ຊິບໍ່ເຫັນແລ້ວວ່າໂຕໃດປັກໄຟ ໂຕໃດພັດລົມ. ມັນຊິໄດ້ງຸ້ມເລີຍເນາະ. ໂດຍ. ດີລະ ດີລະ ພີ່ນ້ອງເອີຍ ຄັກລະບາດນີ້. ຢ້ານຊິບໍ່ໄດ້ຮອດກາງມຸ້ງພຸ້ນແຫຼະນີ້. ບໍ່ກາງກໍໄດ້. ບໍ່ກາງກໍໄດ້. ໂດຍ ເພາະວ່າມີພັດລົມແລ້ວ. ແຕ່ເຂົາເອີ້ນວ່າອີ່ຫຍັງວະ? ຫື? ໂຕມາກັດເຮົາເປັນຍຸງ. ຍຸງ. ໂດຍ. ຍຸງກໍຊິຢ້ານ ບໍ່ກ້າກັດທາງອື່ນ ແບບພັດລົມຊິພັດ. ຢ່າຊິເວົ້ານະ. ບັດພັດລົມມັນບໍ່ອັນນັ້ນກັນ ມັນກໍຊິເຂົ້າອັນອີກທາງໜຶ່ງຫັ້ນແຫຼະ. ມັນກໍພັດໄປພັດມາຢູ່ ມັນບໍ່ເຂົ້າໄປກັດດອກ. ມັນຂີ້ລືຄືໄປສັ່ງຍຸງນະ. ເອົາ ພີ່ນ້ອງເອີຍ ສ່ວນຫຼາຍຟັງສັງເກດເບິ່ງ ແລ້ວກໍເວົ້າໄທນຳເດ້. ມັກເວົ້າບໍ່? ແບບ ເວົ້າລະ ເວົ້າໄທກໍໄດ້ລະເອີຍ. ມັກເວົ້າ ແຕ່ວ່າເວົ້າແບບບໍ່ເປັນ ແບບມັນປົນໄປປົນມາ. ປົນໄປປົນມາ. ໂດຍ ກັບພາສາລາວ ຊິເວົ້າໄທເລີຍກໍບໍ່ໄດ້. ເວົ້າເປັນພາສາລາວແບບເລີຍກໍບໍ່ໄດ້. ມີແຕ່ປົນກັນ ປະປົນກັນນຳ. ໂດຍ ເພາະວ່າເບິ່ງໜັງໄທຫຼາຍໂພດ. ເວົ້າໄດ້ບໍ່ເປັນຫຍັງ FC ຢູ່ຝັ່ງໄທນີ້ກໍຫຼາຍ. ໂດຍ. ຜູ້ເພິ່ນຮັບເບິ່ງຮັບຊົມຢູ່ນີ້ ສ່ວນຫຼາຍນະ. ໂດຍ. ພີ່ນ້ອງ FC ຢູ່ຝັ່ງໄທຫຼາຍເລີຍແຫຼະ ເປັນຫຼັກເລີຍແຫຼະ. ໂດຍ. ພີ່ນ້ອງຝັ່ງລາວເຮົາກໍມີ ຕ່າງປະເທດກໍມີ. ໂດຍ. ຫຼາກຫຼາຍພີ່ນ້ອງເນາະ. ເອົາ ກະ FC ເພິ່ນກໍຫຼາຍຜູ້ຫຼາຍຄົນພີ່ນ້ອງເອີຍ. ໂອ້ຍ ກະຫຼັງຈາກທີ່ເພິ່ນໄດ້ເຫັນຄລິບທີ່ທາງອ້າຍໄດ້ນຳສະເໜີລົງໄປ ທາງທີມງານໄດ້ນຳສະເໜີລົງໄປນີ້ ກະໃຫ້ຄວາມສົນໃຈຫຼາຍ. ດ້ວຍຄວາມທີ່ລຸໂຕນນີ້ແຫຼະເປັນຫ່ວງ. ໂດຍ. ຄວາມເປັນຢູ່ລຳບາກນີ້ແຫຼະພີ່ນ້ອງເອີຍ. ຫຼາຍເດ້ພີ່ນ້ອງທີ່ເພິ່ນຢາກໃຫ້ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ວ່າຊັ້ນ. ເອົາ ພີ່ນ້ອງເອີຍ ກະຝາກຄືເກົ່າຫັ້ນແຫຼະ ທາງບໍ່ຕູນກໍໄດ້ ເປັນອີກເຄສໜຶ່ງ ທີ່ນ້ອງເພິ່ນ ຊິວ່າຈັ່ງໃດເນາະ ແບບສູ້ອັນນັ້ນນະ. ໂດຍ ເປັນເສົາຫຼັກຊ່ອຍທັງຄອບຄົວ. ໂດຍ. ລ້ຽງນ້ອງ ລ້ຽງແມ່ ເຮັດງານເຮັດການກໍໄດ້. ນ້ອງເຈົ້າຈັກຄົນເກາະ? ຫ້າຄົນ. ນ້ອງຫ້າຄົນ. ໂດຍ. ຫົກທັງແມ່. ໂດຍ. ເຈັດທັງເຈົ້າ. ໂດຍ. ເບິ່ງພີ່ນ້ອງເອີຍເນາະ ພີ່ນ້ອງເພິ່ນແບກຮັບພາລະຢູ່ນະຕອນນີ້. ໂດຍ. ບໍ່ໄປກໍບໍ່ໄດ້. ໂດຍ. ຕ້ອງໄປ. ໂດຍ. ນີ້ແຫຼະທີ່ເຮັດໃຫ້ພໍ່ແມ່ພີ່ນ້ອງ FC ເພິ່ນປະທັບໃຈໃນໂຕ ເຊິ່ງບ່າວຕູນກໍໄດ້ຍິນເດ້ ທາງເອື້ອຍອາລົມດີ ທາງເອື້ອຍນາງ ແລ້ວກໍບໍລິເວນໃກ້ຄຽງເທົ່ານັ້ນແຫຼະພີ່ນ້ອງເອີຍ ທີ່ເພິ່ນເຫັນທາງນ້ອງເພິ່ນນີ້ ເພິ່ນກໍເວົ້າສູ່ຟັງ ກໍຖ້າຫາກວ່ານ້ອງເພິ່ນໄດ້ຮັບການຊ່ວຍເຫຼືອກໍ ໂອ້ຍ ດີໃຈນຳແຫຼະວ່າຊັ້ນ ຄືທາງນ້ອງເພິ່ນເປັນຄົນສູ້ຊີວິດອີກຄົນໜຶ່ງ ທີ່ແບບ ໂດຍ ຂະຫຍັນ ໜັກເບົາເອົາສູ້ຈັ່ງຊີ້ນະ ເຮັດວຽກ ເພິ່ນກໍຍ້ອງໄດ໋ ຜູ້ເພິ່ນເຫັນນັ້ນແຫຼະ ທາງເອື້ອຍອາລົມດີ ພີ່ນ້ອງອາດຈະຮູ້ຢູ່ດອກ ໝ່ອງທີ່ບ່າວຕູນນັ່ງກິນເຂົ້າປະຈຳແຫຼະ ໂດຍ ຢູ່ຮ້ານເອື້ອຍນາງບໍ? ແມ່ນ ໂດຍ ນັ້ນແຫຼະ ໜ້າຮູ້ຢູ່ບໍ່? ໂດຍ ຢູ່ບ້ານດົງລາວ ຂາຍເຂົ້າປຽກກັບລາບມັນ ເກີຍ ນັ້ນແຫຼະ ໂດຍ ປະຈຳແລ້ວນະ ໂດຍ ໄດ້ເຂົ້າໄປກິນປະຈຳດອກ ກໍຊິວ່າແຕ່ກັບຜູ້ໃຫຍ່ຢູ່ໃນເຂດນີ້ ທີ່ຮູ້ຈັກຫັ້ນນະ ພີ່ນ້ອງເອີຍ ກໍ ໂດຍ ພໍໄດ້ອາໄສທາງເອື້ອຍລາວຫັ້ນແຫຼະ ກໍຮັກແພງກັນ ໂດຍ ຄືເອື້ອຍຄືນ້ອງນີ້ແຫຼະ ໂດຍ ໄປມາຫາສູ່ຕັ້ງແຕ່ອ້າຍກໍໄດ້ ເພາະວ່າທາງອ້າຍພັກກໍຫຍັບລົງໄປຫັ້ນ ໃກ້ໝ່ອງອັນທີ່ວ່າຮ້ານອີ່ຫຍັງ ຊີ້ນລາດບໍ່ ຊີ້ນຈຸ່ມບໍ່ ທາງອ້າຍກໍພັກຢູ່ຫັ້ນ ກໍບໍ່ໄດ້ໄກປານໃດຫັ້ນນະ ກໍຊິວ່ານີ້ ເອົາ ສົມມາພາຄວນແຫຼະ ໃຫ້ອີ່ຫຼ້າເພິ່ນກິນເຂົ້າກິນນ້ຳ ໂດຍ ເພິ່ນຊິໄດ້ສະຫຼອງກັບພັດລົມໃໝ່ເພິ່ນ ໂດຍ ເນາະ ຊິໄປບອກແມ່ນຳ ຊິໄປບອກແມ່ນຳ ໂດຍ ເອົ້າ ແມ່ຍັງບໍ່ຮູ້ບໍ່? ຍັງບໍ່ໄດ້ເມືອເຮືອນເດ້ ໃຊ່ ແມ່ເຈົ້າຢູ່ໃສ? ບໍ່ຮູ້ຄືກັນ ເພາະອາດຊິໄປເບິ່ງໜັງ ໂອ້ ລາວມາແຕ່ລາວຊິຕື່ນເນາະ ໂດຍ ລາວຊິດີໃຈຢູ່ດອກນີ້ ດີໃຈ ເພາະວ່າຈົ່ມຢູ່ ແຕ່ແບບເງິນເດືອນເຮົາກໍຍັງບໍ່ທັນອອກແດ່ ຄັນເງິນເດືອນເຮົາອອກນີ້ວ່າຊິຊື້ສິ້ນໃຫ້ແມ່ ຄັນມີເງິນ ຊື້ສິ້ນ ໂດຍ ເພິ່ນຢາກໄດ້ສິ້ນ ເພິ່ນກໍບໍ່ໄດ້ຢາກໄດ້ດອກ ແບບແຕ່ປີໃໝ່ຫັ້ນ ແບບເຮົາຍັງບໍ່ໄດ້ ແບບຍັງບໍ່ທັນໄດ້ໃຫ້ແມ່ເຮົາອີ່ຫຍັງເລີຍ ແບບເງິນເດືອນກໍຍັງບໍ່ໄດ້ອອກ ແລ້ວບັດນີ້ ແບບຄັນເງິນເດືອນອອກວ່າຊິໃຫ້ອີກຕາມຫຼັງ ອໍ ຊິເວົ້າງ່າຍໆ ປີໃໝ່ສົງການທີ່ຜ່ານມານີ້ ໂດຍ ແລະ ທາງເຈົ້ານັ້ນຍັງບໍ່ມີຫຍັງທີ່ຈະໃຫ້ແມ່ເປັນຂອງຂວັນປີໃໝ່ຫັ້ນ ໂດຍ ເງິນເດືອນກໍຍັງບໍ່ທັນອອກ ໂດຍ ກໍເລີຍຄິດໄວ້ວ່າ ຖ້າຫາກວ່າເງິນເດືອນອອກນະ ຈະຊື້ສິ້ນໃຫ້ແມ່ ໂດຍ ໂອ້ ເປັນຂອງຂວັນ ໂດຍ ກັບຍ່ານຳ ໂອ້ ໂອ້ຍ ເປັນການດີແລ້ວຊັ້ນລະເອີຍເນາະ ໂດຍ ຖືວ່າຊື້ເສື້ອຜ້າໜ້າແພໃຫ້ ໂດຍ ທັງແມ່ກັບຍ່າ ໂດຍ ຊົມເຊີຍ ຊົມເຊີຍ ດີລະ ດີລະເນາະ ເອົາ ພີ່ນ້ອງເອີຍ ດຽວອັນອ້າຍລົງເອົາອັນນີ້ມາໃຫ້ກ່ອນເດີ ໂດຍ ຈັກໜ້ອຍ ລືມໄປແລ້ວ ມັນຍ່າງມາເບິ່ງພັດລົມໃໝ່ເພິ່ນ ເພາະວ່າມາເລີຍ ເພິ່ນລືມເອົາຂະໜົມມາໃຫ້ຊ້ຳ ໂດຍ ໂອເຄຊັ້ນເນາະ ມີແຕ່ວ່າຖ້າຈັກໜ້ອຍ ໂດຍ ຈ້າ ໂດຍ ໂອ້ຍ ຢ້ານແຕ່ອັນນີ້ແຫຼະພີ່ນ້ອງເອີຍ ມັນຢາກຫັກແດ່ ຮະ? ມັນຢາກຫັກແດ່ ມັນຢາກຫັກແດ່ ໂດຍ ບໍ່ຢາກຫັກຫຼາຍໆ ມັນຫັກກໍດີແລ້ວນີ້ ຍ່າງກາງຄືນຢຽບບໍ່ຖືກໄມ້ເສັ້ນນີ້ ເຄີຍລົ້ມແລ້ວ ຄັ້ງໜຶ່ງບໍ່? ໂດຍ ຂ້ອຍແຫຼະເຮັດຫັກອະ ເຈົ້າບໍ່ນີ້ນະ? ໂດຍ ໂອ້ໂຕ ບໍ່ຄາຢ່ອນຢູ່ຕາລ່າງພຸ້ນບໍ່? ບໍ່ຮອດດອກ ແຕ່ວ່າມັນແບບມັນຈິກ ມັນ ມັນຫວາດເນາະ ໂດຍ ບໍ່ຕິແຫຼະ ບໍ່ຕິແຫຼະ ໂອ້ຍ ໂອ້ຍ ເປັນໄອນ້ອງເພິ່ນກໍໄດ້ພີ່ນ້ອງເອີຍ ແຕ່ກໍກິນກ້ວຍໄປນຳ ຕົ້ມນ້ຳອຸ່ນກິນນຳເດີນ້ອງເດີ. ເອົາ ມີຂະໜົມນຳກັບໝີ່ນຳແຫຼະພີ່ນ້ອງ ມາລະ ເອົາ ອ້າຍບໍ່ກ້າຂຶ້ນນີ້ເດ້ ຢ້ານມັນຫັກອີກນະ ໂດຍ ອອກມາ ອອກມາ ພີ່ ຢູ່ພີ້ ໂອເຄ ເອົາ ມີຂະໜົມນຳໃຫ້ນ້ອງເຈົ້າ ແລ້ວກັບໝີ່ເດີ ໂດຍ ໂອເຄ ຂອບຄຸນຂອບໃຈເດີ ເຈົ້າ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງກໍຂໍໃຫ້ເປັນເງິນເປັນທອງເດີ ໂອ້ຍ ສາທຸ ຂໍໃຫ້ສຸຂະພາບແຂງແຮງ ສາທຸ ຄືກັນ ຄືກັນ ທາງອ້າຍກໍໄດ້ຫຼາຍ ເອົາ ຢູ່ດີມີແຮງ ໂດຍ ໂດຍ ເອົາໄມ້ກ່ອນ ໂອເຄ ລ່ຳລາແຫຼະ ຢູ່ດີມີແຮງຄືກັນ ຂໍໃຫ້ໂຊກດີ ໂດຍ ລ່ຳໆລວຍໆ ໂດຍ ສຳບາຍດີ ໂດຍ ສຳບາຍດີ ນະ ພີ່ນ້ອງເອີຍ ຊ່ວງແລງໆມືດໆ ອາດຈະມືດແດ່ໜ້ອຍໜຶ່ງ ຂໍໂທດຂໍອະໄພນຳຫຼາຍໆ ທາງບ່າວຕູນກໍໄດ້ ພາບອາດຈະບໍ່ສວຍບໍ່ງາມເນາະ ເອົາ ຝາກຄືເກົ່າຄືເດີມເນາະ ຊ່ອຍພິຈາລະນາເບິ່ງພີ່ນ້ອງເອີຍ ສະພາບການເປັນຢູ່ເຮືອນຊານກໍຄືຮູ້ແຫຼະເນາະ ໄປ ໂຊກໝານລ່ຳລວຍ ສຳບາຍດີເດີພີ່ນ້ອງເດີ.